ສະບາຍດີຕູ້. ສະບາຍດີ. ໂອ້ ເຮືອນເຈົ້າບໍ່ອັນນີ້? ຈ້າ. ວ້າວ ເຈົ້າກຳລັງເຮັດຫຍັງນີ້? ກຳລັງເຮັດຫຍັງຢູ່ອັນນີ້? ເອີຍ ຢ່າເຮັດໃຫ້ໝາລົງ. ຮະ? ໃຫ້ໝາລົງ. ໃຫ້ໝາລົງ. ເອີ. ໂອ້ຍ ພີ່ນ້ອງເອີຍ ເຈົ້າຢູ່ກັບໃຜອັນນີ້ຕູ້? ຢູ່ກັບໃຜອັນນີ້? ຢູ່ຜູ້ດຽວ. ຢູ່ຜູ້ດຽວ. ລູກຫຼານໄປໃສເບິດຊັ້ນນະ? ບໍ່ມີ. ເອົ້າ ຊ່າງວ່າ ລູກກໍບໍ່ມີ ຜົວກໍບໍ່ມີ. ເອີ. ໂອ້ ພີ່ນ້ອງເອີຍເນາະ ຢູ່ຜູ້ດຽວ. ດຽວ ເຈົ້ານອນຢູ່ໃສນີ້? ນອນຢູ່ພຸ້ນແຫຼະ. ປາດຕິໂຕ ເປັນຈັກປີແລ້ວຢູ່ນີ້ຕູ້ນີ້? ໄດ້ແລ້ວແຫຼະ 3 ປີ 4 ປີພຸ້ນແຫຼະ. ເຮັດທາງໃຫ້ໝາລົງ. ເອີ. ມັນຊິລົງໃສ? ມັນກະໂດດລົງເລີຍບໍ່ບາດນີ້? ກະໂດດລົງໃນນີ້ແຫຼະ. ຜູ້ໝາລາວຢູ່ເທິງພຸ້ນ ພີ່ນ້ອງເອີຍ. ເອີ ສະບາຍດີເດີພີ່ນ້ອງ ສະບາຍດີວາລີຢູ່. ເອີ ສະບາຍດີ. ບ້ານນ້ອງພອນຕອນນີ້ກໍໄດ້ເນາະ ມາຢ້ຽມເບິ່ງເຮືອນແມ່ຕູ້ນີ້ກ່ອນ. ຄືຈັ່ງວ່າລາວຢູ່ກັນພິລຶກພິລືແທ້ອັນນີ້. ປາດໂຕ ເຮັດກ່ອນ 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 ເຮັດຊານໃຫ້ໝາລົງວ່າຊັ້ນ. ຫົວເລາະ ຕິໂຕ ມັນກໍ ໄດ້ວ່າໝາເຂົາຢາກລົງນີ້ໃຊ່ ຂຶ້ນໃຫ້ມັນເປັນ ຫາກລົງບໍ່ເປັນ. ມັນລົງໃນຄັນໄດໃຫ້ມັນບໍ່ເປັນ. ເອີ ມັນໂຕນເອົາໃນນີ້. ເອີ. ໃຫ້ມັນໂຕນໃນນີ້. ໂອ້. ໂອ້ ເອີ ໂຕ ອ່ະ ຂຶ້ນມາເບິ່ງ ຂໍອະນຸຍາດພາເຮົາຂຶ້ນເບິ່ງເຮືອນເບິ່ງຊານແດ່ໄປ. ໄປ. ເຈົ້າຢູ່ແບບໃດຢູ່? ປາດໂທ້ ພີ່ນ້ອງເອີຍ ໃນເຮືອນຊານລາວນະ. ເຈົ້າບໍ່ໄດ້ຕົວະເຮົາບໍ່ຕູ້? ຮະ? ຢູ່ນີ້ອີ່ຫຼີລໍບໍ່? ໂອ້ຍ ມັນກໍເຢັນສະບາຍຊາວນາເທົ່ານັ້ນແລ້ວແບບນີ້ ອັນນີ້. ປາດໂທ້ ເອົາຂຶ້ນໄປ ຂຶ້ນໄປ ເບິ່ງ ຂໍອະນຸຍາດພີ່ນ້ອງເອີຍ. ຢູ່ກັນແບບອະນາຖາແຮງອີ່ຫຼີລາວຢູ່. ປາດໂທ້ ເອີ ເອີ ລາວນອນຢູ່ນີ້ອີ່ຫຼີ ໃນໝ່ອງຢູ່ໝ່ອງນອນລາວ. ຄັນຝົນຕົກກໍລົມມາແຕ່ເໜືອກໍປຽກ ລົມມາແຕ່ໃຕ້ກໍປຽກ ມັນໄປຫົວນີ້ນີ້ເດ້ນີ້. ໂອ້ ມັນກໍຊິປຽກຫັ້ນແຫຼະແບບນີ້ເນາະ ອ້າຍເນາະ. ແບບມັນບໍ່ປຽກມັນກໍບໍ່ເຫຼືອແລ້ວແບບນີ້. ເຈົ້າ ໄມ່ປະອັນເຈົ້າບໍ່ມາຍະ. ເອີ. ຍາວວ່າ ຍາວລ້ຽງ. ເອີ. ເອີ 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 ເອີ. ອັນນີ້ກໍ ເຈັບແຂ້ງເຈັບຂາບໍ່? ເອີ ອັນນີ້ກໍຍອມບໍ່ໄດ້ນີ້. ເອີ. ເບິ່ງຕາຂ້ອຍນີ້ນີ້ ບໍ່ເຫັນຫຸງ. ເອີ. ຈັກຊິເຮັດບໍ່ໄດ້ ຢູ່ໄປ. ພີ່ ເອົາເບິ່ງກໍໄດ້ ເຮົາຫາໝ່ອງ. ເອີ ໂຕ ເບິ່ງເຜີນໆ ບໍ່ໄດ້ຄິດວ່າເຮືອນຄົນໃດນີ້ພີ່ນ້ອງ ພີ່ໝ່ອງລາວນອນລາວພັກກໍໄດ້. ຫົວ ມັນບໍ່ຄືເຮືອນຄົນເນາະ ຄົນເນາະ. ມັນຄືເຮືອນຮ້າງເຮືອນຫຍັງຫັ້ນນະ ຕູ້ ບໍ່ແມ່ນວ່າດອກ ເຮົາບໍ່ວ່າດອກ ນຶກວ່າບໍ່ມີຄົນຢູ່ຫັ້ນນະ. ແມ່ນ. ປາດໂທ້ ອັນແມ່ຕູ້ຊື່ຈັ່ງໃດ ຊື່ເຈົ້າ? ຈຳປີ. ລາວເຈັບຂາພີ່ນ້ອງ ເຈັບຂາບໍ່? ເຈັບໝົດ ຂາ ແຂນ ຫົວເຂົ່າ ຫົວ ອັນນີ້ ບ່ານີ້ກໍຍໍບໍ່ໄດ້ ນີ້ແຂນອັນນີ້. ເອີ. ຕານີ້ກໍຮ້ອນ ຈິບຮ້ອນ. ເອີ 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 ຕາກໍຮ້ອນ. ຮ້ອນນີ້. ອອກຮ້ອນຕາບໍ່? ຫຶ? ຕາເຈົ້າກໍບໍ່ໄດ້ເຫັນຮຸ່ງບໍ່ອີກເບື້ອງ? ບໍ່ແຫຼະ ເບື້ອງນີ້ບໍ່ເຫັນ ເບື້ອງນີ້ໄຄໆໄດ້ ເບື້ອງນີ້ໄຄໆໄດ້. ອັນນີ້ເບື້ອງນີ້ກໍ ຫາກຢູ່ໄປນີ້ກໍຊິມົນນີ້ ມັນແຂງນີ້ ນີ້ ນີ້ ຄັນຢາກຂອດນີ້. ໂອ້ ມັນກໍອາພັບແຫຼະແບບນີ້ ອາພັບທັງເຮືອນ ອາພັບທັງຄົນນະ ອັນນີ້ພີ່ນ້ອງເອີຍເນາະ. ແມ່ຕູ້ຈຳປີ. ອາຍຸຈັກປີ? ບໍ່ຈັກໄດ໋ ບໍ່ຈັກອາຍຸຫັ້ນ. ບໍ່ຈັກອາຍຸຕົວເອງຊ້ຳບາດນີ້. ອັນຄືຄົນສະໄໝດຽວນີ້ຫັ້ນ ເຂົາອອກມາແລ້ວເຂົາຈົດແມ່ນ. ແຕ່ກີ້ເຮົາບໍ່ຈັກ ແຕ່ກີ້ເນາະ ຄົນສະໄໝແຕ່ກີ້ເນາະ. ຄົນຫວ່າງຫັ້ນຫັ້ນເຂົາບໍ່ໄດ້ຈົດແມ່ນ ແລ້ວບໍ່ຈັກ ຈັກເທົ່າໃດ ເທົ່າໃດ. ຜົວເຈົ້າເດ? ຜົວຂ້ອຍຕາຍແລ້ວ. ເປັນແມ່ໝ້າຍບໍ່ເຈົ້ານະ? ຂ້ອຍເປັນແມ່ຮ້າງ ມັນປະຂ້ອຍກ່ອນ ແລ້ວເອົາເມຍໃໝ່ ເອົາເມຍໃໝ່ ແລ້ວກໍໄດ້ລູກສາມຄົນ ແລ້ວກໍຕາຍ ເລີຍມັນຕາຍ. ມັນເລີຍໃນບ່ອນນອນ. ຕາຍໃນບ່ອນນອນ. ຕາຍເລີຍ ນອນເລີຍ. ໂອ້ ລູກເຈົ້າເດ ບໍ່ມີບໍ່ຊັ້ນ? ບໍ່ມີຈັກຄົນ. ເອົາຜົວແຫຼະປະກັນ ບໍ່ມີລູກນຳກັນ ເອົາແລ້ວປະກັນແຕ່ກີ້. ແລ້ວເອົາແລ້ວໄດ້ 10 ປີ ອັນບໍ່ໄດ້ລູກ ບໍ່ໄດ້ລູກ ແລ້ວມັນໄປບໍ່ມີອ້າຍນ້ອງຜູ້ດຽວມັນ ແລ້ວກໍປະ ບັດນີ້ບໍ່ມີລູກແລ້ວປະ ແລ້ວມັນເອົາຜູ້ໃໝ່. ແລ້ວກໍມີລູກ ມັນເອົາຜູ້ໃໝ່ຫັ້ນມີລູກ ໂຕຂອງຄົນໂຊ. ໂອ້ ຫວ່າງຫັ້ນອັນຍັງເປັນຜູ້ຊາຍໄປເຈັບໃນທ້ອງ ບັດນີ້ກາຍວ່າເຈັບ ບັດນີ້ມັນຢາກເປັນເປຍເປັນລອຍ. ໂອ້ ລຳບາກເລີຍນີ້ພີ່ນ້ອງ. ລຳບາກເລີຍໄດ໋ຂ້ອຍ. ຈັກປີແລ້ວປະກັນນີ້? ໂອ້ຍ ຈົນລູກມັນ ຈົນໄດ້ໃຫ້ລູກໃພ້ລູກເຂີຍ. ໂອ້ ແຕ່ເຫິງອີ່ຫຼີ. ເຫິງ ບໍ່ວ່າ 50 ປີ ກວ່າແລ້ວ ເປັນ 20 ປີ 10 ປາຍປີຢູ່ແລ້ວເນາະ. ຊ່ວງນີ້ເນາະ ແຕ່ວ່າແມ່ຕູ້ພັດບໍ່ໄດ້ເອົາຜົວໃໝ່ຕິເຈົ້າຕິ? ຢູ່ຜູ້ດຽວ. ເຮັດນາເຮັດໄຮ່ບໍ່ ຫຼືວ່າເຂົ້ານ້ຳເຈົ້າເອົາມາແຕ່ໃສກິນ? ບໍ່ໄດ້ເຮັດ ໂຊນີ້ ເຮັດແນວໃດເປັນເນາະ? ຢູ່ຊື່ໆນີ້. ເອົາເຂົ້າມາແຕ່ໃສກິນຊັ້ນນະບັດນີ້? ອັນຂໍ້ຄື ອັນມື້ນີ້ຫັ້ນບໍ່ມີເຂົ້າ ແລ້ວກໍຢູ່ ຢູ່ແລ້ວຢູ່ໄປມາແລ້ວ ຂ້ອຍໄປຂໍເຂົ້າຫຼານຂ້ອຍຢູ່ເຮືອນພຸ້ນ ຫຼານໃນບ້ານນີ້ແຫຼະ ແລ້ວເຂົາໃຫ້. ຫຼານຮັກຫຼານແພງໃນບ້ານນີ້. ແລ້ວເຂົາເຈົ້າໃຫ້ບັດນີ້. ເອົາໃຫ້ ເພິ່ນຄິດຢູ່ວ່າຄົນເຖົ້າ. ໂອ້ ເພິ່ນເອົາໃຫ້ ບໍ່ເວົ້າດອກ. ໂດຍ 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 ໂພດໂພແຫຼະພີ່ນ້ອງເນາະ. ແລ້ວຝົນຕົກມາແລ້ວເຈົ້າກໍປຽກແລ້ວ ນອນບໍ່ເປັນແລ້ວແບບນີ້ເນາະ. ກໍຢືນຢູ່ ພີ່ນ້ອງເອີຍ ມັນປອດໂປ່ງໝົດເລີຍ ເຮືອນຊານເຮົາຢູ່ແບບໃດ? ອັນນີ້ໄຄແລ້ວນີ້ ຂ້ອຍໃສ່ຫຍ້າໃໝ່ອີກ. ຕະກີ້ບໍ່ທັນໃສ່ບໍ່ອັນນີ້? ອັນນີ້ຈົນມັນລຸກໝົດເລີຍອັນນີ້ ຝົນຕົກແລ້ວກໍຢືນຢູ່ເສີຍ. ເຮັດກໍບໍ່ເປັນ ນີ້ເຈົ້າເຮັດເອງອັນນີ້? ເຮັດເອງເລື້ອຍໆ ຍັງໄຄໄດ້ອັນນີ້ ສາມມື້ນີ້ບໍ່ເປັນເຮັດຫຍັງນະ ຢາກໄປກໍບໍ່ເປັນຫຍັງ. ໂອ້ ສາມມື້ນີ້ຈະເປັນໄປຫຍັງ. ອັນສັງກະສີໃຜເອົາມາໃຫ້ອັນນີ້? ອັນນີ້ສັງກະສີເຂົາໂຈະອັນໄປເບິ່ງກ່ອນຫັ້ນ. ໃຜເດບັດນີ້? ຈັກແຫຼະ ເພິ່ນມາສຳພາດຊິບໍ່? ເພິ່ນຖ່າຍຊິບໍ່? ມາສຳພາດຫັ້ນນະ. ເພິ່ນເອົາມາໃຫ້. ໃຜເດບັດນີ້ເດ? ເຈົ້າຈື່ຊື່ເພິ່ນບໍ່? ບໍ່ຈັກ ກໍຄົນຄືມາເຈົ້ານີ້ ຂ້ອຍກໍບໍ່ຖາມແລ້ວ ເພິ່ນເຈົ້ານາຍ ໃຜຊິຖາມ? ໂອ້ ກໍບໍ່ຫັນຖາມເທົ່ານັ້ນ. ຊິເປັນຫຍັງ? ເອົາ ຊິ້ນຫັ້ນຫ້າຜືນ. ເພິ່ນມາຈັກຄົນ? ຫຼາຍໄດ້ສາມຄົນ. ໂອ້ ເຂົາມາໃຫ້ແລ້ວເຂົາວ່າ ໃຜຊິມຸງໃຫ້ບາດນີ້ ອັນນີ້? ຈັກຊິໃຜແຫຼະ ມັນບໍ່ມີໄມ້ອັນຢາກໃຊ້ໂຕນີ້ຫັ້ນ ໄມ້ອັນນີ້ຫັ້ນ ດອກບໍ່ແຫຼະ? ບໍ່ມີແລ້ວກໍຢູ່ ບໍ່ເຮັດແນວໃດ ໂຕຢາກເຮັດກໍບໍ່ເປັນ. ອັນນີ້ເຂົາເຈົ້າກໍມາປະໃຫ້ຊື່ໆ ສັງກະສີນີ້ກໍໄດ້. ກໍດີແລ້ວເພິ່ນມາຊ່ອຍນີ້ກໍໄດ້ເນາະ. ດີແລ້ວເພິ່ນມາທານໃຫ້ນີ້ກໍໄດ້. ກໍກາຍວ່າ ສາທຸ ໃຫ້ຂ້າຮັ່ງມີລູກເອີຍ. ໂດຍ ໂດຍ ໂດຍ. ໂອ້ໂຕ ຈັກແນວຊິວ່າ ກິນເຂົ້າແລ້ວບໍ່ມື້ນີ້? ຍັງ. ກິນເຂົ້າກັບຫຍັງ? ບໍ່ມີຫຍັງແຫຼະ ບໍ່ໄດ້ໄປຫາ. ມື້ເຊົ້ານີ້ກິນເຂົ້າກັບຫຍັງຊັ້ນນະ ມື້ເຊົ້ານີ້? ກໍຈ້ຳແຈ່ວ. ຈ້ຳແຈ່ວ. ໝາກເຜັດຫັ້ນ. ແລ້ວກໍຄັນບໍ່ມີໝາກເຜັດກໍເກືອເທົ່ານັ້ນ. ຊິໄປຫາໄປຫຍັງ ບໍ່ເຫັນຫົງແນ່ ກໍຢູ່ ຄັນລູກຫຼານຫັ້ນນະມາໃຫ້ຫັ້ນ ໄດ້ກິນ ບໍ່ໄດ້ມາໃຫ້ ແລ້ວກໍຈ້ຳເກືອ ຈ້ຳໝາກເຜັດເທົ່ານັ້ນ. ອັນເຂົ້ານ້ຳເຈົ້າກໍອາໄສນຳບ້ານນຳເມືອງນີ້ກິນບໍ່? ລູກຫຼານແບ່ງໃຫ້ຕິ? ບໍ່ແລ້ວ ເຂົາບໍ່ໄດ້ແບ່ງໃຫ້ເລີຍ ໄປຂໍຫັ້ນເຂົາໃຫ້. ຖ້າເຈົ້າໄປຂໍວ່າບໍ່ມີເຂົ້າກິນ ເພິ່ນກໍໃຫ້ຕິ? ໂອ້ ຫາກຂ້ອຍບໍ່ຫານເອງ. ບໍ່ຫານ ບໍ່ຫານ ບໍ່ຫານແລ້ວຈັ່ງຊິໄດ້ກິນຊະບັດນີ້. ເອົ້າ ຈັກແຫຼະ ບາງເທື່ອກໍເຈັດແປດຄາບກໍມີ ບາງເທື່ອເຄິ່ງເດືອນຈຶ່ງໄດ້ພໍກໍມີ ແຕ່ມັນນະ ມີຕາຍຕາຍເດ້. ເຄິ່ງເດືອນຈັ່ງໄດ້ພໍເຂົ້າຊີ້ບໍ່? ບໍ່ໄດ້ພໍເລີຍ ພໍແຕ່ເຂົ້າເບືອເທົ່ານັ້ນ. ຂໍໂທດພີ່ນ້ອງ. ເວລາແມ່ຕູ້ເຂົ້າແມ່ຕູ້ເບິດ ແມ່ຕູ້ກໍເຮັດຈັ່ງໃດຊັ້ນນະ? ເຂົ້າໄປຫຍັງ? ເວລາເຂົ້າເຈົ້າບໍ່ມີກິນຫັ້ນນະ. ກໍບໍ່ມີແລ້ວກໍຢູ່. ຫົວ ອັນນີ້ໄປເອົາມາແຕ່ໃສ ຈະເຂົ້າຊອບນີ້? ບໍ່ແມ່ນເຂົ້າໄດ໋ ນັ້ນຮຳ. ຮຳ. ໃສໂຕໃດເຂົ້າສານເຈົ້າ? ຫັ້ນ ຢູ່ໃນກະຖັງຫັ້ນເດ້. ຢູ່ໃນກະຖັງຫັ້ນ. ຂ້ອຍຂໍມາມື້ນີ້. ໄປຂໍນຳບ້ານນີ້ບໍ່? ຂໍນຳລູກຫຼານນີ້. ເອີ. ຄັນສອບໃຫຍ່ໆ ສອບໜຶ່ງນີ້ກຸ້ມເດືອນສອງເດືອນພຸ້ນເລີຍເນາະ. ເອີ ບໍ່ຈັກ ທົ່ວຍັງບໍ່ເຄີຍກິນເປັນກະສອບ. ເອີ ມີແຕ່ກິນເທື່ອເລັກເທື່ອນ້ອຍຊື່ຕິ. ໂອ້ ແມ່ນຄວາມລາວເດ້ນີ້ ພີ່ນ້ອງເນາະ. ບໍ່ເຄີຍກິນເທື່ອຫຼາຍຈັກເທື່ອ. ກິນເທື່ອລະໜ້ອຍໆ ເລັກໆ ນ້ອຍໆ ເອົາ. ແສນໜຶ່ງ ຫຼື ຄັນປຽບໄວ້ຊື່ຫັ້ນ ແສນໜຶ່ງ 50 ເທົ່ານັ້ນ. ເອີ ເອົາເປັນສອບໃຫ້ຍັງບໍ່ເຄີຍກິນ ກໍວ່າບໍ່ໄດ້ ທວນວ່າເປັນເດືອນ ຫຼືວ່າເຄິ່ງເດືອນ ບໍ່ເວົ້າ. ເອີ ຍັງບໍ່ເຄີຍກິນ. ເອີ ໂອ້ຍ ພີ່ນ້ອງເອີຍ ເປັນ ບໍ່ເປັນທັງແມ່ຮ້າງນະເນາະ ລາວແຕ່ກີ້ເນາະ ຜົວປະເດ້. ຜົວປະລາວກ່ອນ ລາວຈຶ່ງໄປຕາຍ. ແລ້ວກໍເປັນແມ່ກະເດ້ງພ້ອມເຈົ້ານະ ບໍ່ໄດ້ມີລູກຈັກເທື່ອເລີຍ. ບໍ່ໄດ້ມີລູກຈັກຄົນເລີຍ. ເປັນທັງແມ່ຮ້າງ ແມ່ກະແດ້ງ ບໍ່ໄດ້ລູກ ເພິ່ນແມ່ນລະ ເພິ່ນເອີ້ນແມ່ກະແດ້ງລະວ່າທາງບ້ານ. ເນາະ ເຂົາເອີ້ນແມ່ກະແດ້ງ ແມ່ກະແດ້ງ. ຄົນບໍ່ມີລູກເນາະ. ໂອ້ ຄັນໄດ້ຍິນເພິ່ນເອີ້ນວ່າແມ່ກະແດ້ງ ຫຼືວ່າຢາກະແດ້ງຫັ້ນ ແມ່ນຂ້ອຍນີ້ແຫຼະ. ໃນບ້ານນີ້ ມີເຈົ້າຜູ້ດຽວນີ້. ໜຶ່ງດຽວໃນບ້ານເລີຍນີ້ ແມ່ກະແດ້ງນີ້ ແດ້ງທັງເຮືອນ ແດ້ງທັງຄົນເລີຍນີ້ ເບິ່ງຊົງ. ຈັກແລ້ວ. ໂອ້ຍ ຕູ້ເອີຍ ເອີ ໂອ້ຍ ເມື່ອຍນຳເຈົ້າໄດ້ຂ້ອຍ. ເອີ ແດ້ງເບິດເລີຍແລ້ວນີ້ນະ ມັນແຫ້ງມັນແລ້ງເບິດແລ້ວ ເຮືອນຊານລາວກໍໄດ້. ອັນນີ້ນັ່ງແບບວ່າບໍ່ເຫັນຝົນຕົກຊື່ໆໄດ໋ນີ້ ພີ່ນ້ອງເອີຍ. ຖ້າຝົນຕົກນີ້ ເຮົາຊິນັ່ງ ເຮົາຊິເຫັນພາບເລີຍນີ້ ວ່າລາວຢູ່ແບບໃດນີ້. ໂອ້ ໂທ້ ຖືວ່າລຳບາກລຳບົນ. ຄັນວ່າລົມມັນ ຂ້ອຍຢ້ານມັນລຸລົງນີ້ ໄມ້ຖັງໂຕນີ້ຫັ້ນບໍ່ມີນີ້. ຂ້ອຍບໍ່ເປັນຕັດໄມ້ໃຫຍ່ອັນນີ້ຫັ້ນ ຈິບອັນນີ້ຫັ້ນ. ກໍເລີຍບໍ່ມີນີ້ ໄມ້ກໍຖັງແບບນີ້ຫັ້ນ. ເອີ. ຂ້ອຍຢ້ານມັນລຸລົງ ລົມແຮງ. ເອີ. ຂ້ອຍລົງທະມອນ ລົງຢູ່ຕະລ່າງພຸ້ນ. ເອີ ເອີ ໂຕ ນີ້ ຊິນນີ້ແຫ້ງແລ້ວ ຮ້ອນນະນີ້. ເຈົ້າຍ່າງບໍ່ໄດ້ປານ ມັນຍ່າງໄກບໍ່ໄດ້ບໍ່? ໄປໄກບໍ່ໄດ້ບໍ່? ຄັນເຫຼືອໆຫັ້ນ ໄປເລຍລອຍ ຢາກອາບນ້ຳນີ້ ຢາກຕອບຊິນຕອບເຊື້ອຫັ້ນ ຮອດຫ້ວຍນີ້ພໍແຮງ. ບໍ່ໄດ້ໄປໄກ ບອກກໍໄດ້ແລ້ວແຫຼະ ໄປຫາກິນ ອັນນີ້ບໍ່ໄດ້ໄປໃສເລີຍ. ໂອ້ຍ ຍາຍ ຕາຂ້າງນີ້ເຈົ້າເຫັນຢູ່ບໍ່? ຫື. ເຫັນຂ້າງດຽວບໍ່ຕອນນີ້ຫັ້ນນະ? ເຫັນຂ້າງອັນນີ້ ຫາກມຸຍມີ ບໍ່ແຈ້ງ. ຂ້າງນີ້ກໍມົວໆຄືກັນ. ເບື້ອງນີ້ຫັ້ນບໍ່ເຫັນນະເລລອ. ມັນເປັນຫຍັງ? ເຈັບຕຳເບັດຫັ້ນ ເຈັບແລ້ວມັນແດງ ແລ້ວກໍຈົນຄ່ອຍໄຫ້ຄ່ອຍຮ້ອງ ເປັນເດືອນໜຶ່ງ. ຄືຂີ້ດິນຂີ້ດອນເຂົ້ານີ້ບໍ່? ເອີ ກາຍວ່າ ບໍ່ເວົ້າ ຄືວ່າໄມ້ແຍງ. ແລກໆນະມັນເຈັບ. ເຈັບແລ້ວລະນີ້ຈົນແດງຫຸນໆນີ້ ນ້ຳຕານີ້ກໍຈົນຍ້ອຍລົງ ຍ້ອຍລົງ ໂກຍ ໂກຍ ກະໂຍ. ເຈັບແລ້ວກໍສີໄປສີມາແລ້ວບັດນີ້. ບໍ່ເຫັນຮຸ່ງເລີຍບັດນີ້ ເທົ່າຄູ່ມື້ນີ້. ບໍ່ໄດ້ແຕກບໍ່? ຈັກແລ້ວ ມັນຈະແຕກ ອັນນີ້ມັນຮ້ອນ ແຕ່ວ່າໜັງຕາລາວມັນຢ່ອນທັບລົງມາເບິດແຫຼະ ພີ່ນ້ອງເອີຍ. ເອີ ຄູ່ມື້ນີ້ເຈັບຢູ່ບໍ່? ເຈັບ ອັນນີ້ກໍເຈັບຮ້ອນນີ້ ຫາກບໍ່ໄດ້ແຮງ ມັນບໍ່ພໍໄຫ້ບໍ່ພໍຮ້ອງ. ເຈັບບໍ່ແຮງ ພໍດີຢູ່ຍາກເນາະ. ພີ່ນ້ອງເຈົ້າເດ້ຊະ ພີ່ນ້ອງພໍ່ດຽວແມ່ດຽວນັ້ນ ເພິ່ນຢູ່ໃສເບິດຕອນນີ້? ໂອ້ຍ ພີ່ນ້ອງກໍເຂົາໄປສູ່ເມຍພຸ້ນ. ເພິ່ນກໍຢູ່ທັງໃຜທັງມັນ. ເອີ ໂອ້ ໄປສູ່ເມຍພຸ້ນ ຢູ່ເໜືອພຸ້ນ. ບໍ່ໄດ້ມາໃກ້ມາທັດກັນເລີຍ. ຈັກຄົນພີ່ນ້ອງເຈົ້າ? ນ້ອງຂ້ອຍແຫຼະລະ ຜູ້ດຽວຫັ້ນ ນ້ອງຫຼ້າ. ເອີ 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 ເຈົ້າ ແມ່ເຈົ້າມີລູກສອງຄົນ? ມັນລູກແມ່ຂ້ອຍຫັ້ນ ນີ້ເດ້ ໃນບ້ານນີ້ກະເອື້ອຍຂ້ອຍ ອັນ ຖາມພອນຫັ້ນເຂົາຮູ້ ໃກ້ກັບເຮືອນພອນຫັ້ນ. ເຮືອນນາງພອນຫັ້ນບໍ່? ບໍ່ ໃກ້ກັບເຮືອນພອນຫັ້ນນະ. ໂອ້ ແມ່ຄຳຫຼ້າເພິ່ນເອີ້ນຫັ້ນ ເອື້ອຍຂ້ອຍນະ. ໂອ້ ໂດຍ ພີ່ນ້ອງເຈົ້າ. ຍັງສອງຄົນຫັ້ນນະ. ເອີ ກໍລູກຫຼານກໍເອົາລູກເອົາຜົວໝົດແຫຼະ. ເພິ່ນກໍທຸກຍາກນະເນາະ. ພີ່ນ້ອງເອີຍ ຈັກໃຜຊິເບິ່ງໃຜ. ເອີ ໃຜກໍພໍໃຜພໍມັນ. ເອີ ມັນກໍເປັນແມ່ໝ້າຍ. ເອີ ມັນກໍທຸກພໍມັນ. ດິນໃຜເຈົ້າຢູ່ນີ້? ເພິ່ນວ່າດິນເຂົາຫັ້ນ ເຮືອນໂຕນັ້ນ. ເຂົາໃຫ້ຢູ່ບໍ່? ເຂົາເຈົ້າໃຫ້ຢູ່. ຂ້ອຍນີ້ຂ້າຕຳເບັດຫັ້ນ ຂ້ອຍບໍ່ມີບ່ອນຢູ່ແລ້ວ ຂ້ອຍຢາກໄປຢູ່ນຳຫຼານຂ້ອຍນີ້ ແລ້ວກໍຂ້ອຍຂໍນຳເພິ່ນ ແລ້ວເພິ່ນໃຫ້ຢູ່. ດຽວນີ້ຈັກແລ້ວ. ເອີ ຢູ່ເຮົາລະ ອັນວາງຫັ້ນນະແຫຼະ ລາວຫັ້ນ ເຂົ້າປາຕະການຫັ້ນນະ ໝົດບ້ານທາງນີ້ນີ້. ທາງ? ທາງອັນດົງເດ້ວາງຫັ້ນ. ເອີ ຕະກີ້ມັນເປັນດົງເນາະ. ເອີ ເປັນດົງເປັນເຫຼົ່າ ມີແຕ່ນ້ຳ. ທາງແລ້ວເຮັດບ້ານຢູ່ບັດນີ້. ກໍທາງບັດນີ້ ທາງແລ້ວກໍ ຂ້ອຍບໍ່ຈັກວ່າຜູ້ນີ້ຫັ້ນກຳ ບັດແລ້ວຜູ້ນີ້ວ່າຂ້ອຍນີ້ເອົາດິນອັນນັ້ນ ແລ້ວຂ້ອຍກໍຂໍນຳມັນ. ເອີ ຂໍຢູ່ ບັດແລ້ວດຽວນີ້ເຫິງແລ້ວ ຈັກເຂົາໃຫ້ຈັກໄປທາງໃດ. ກໍຢູ່ໄປເນາະ. ຢູ່ໄປ ບໍ່ແມ່ນວ່າມີຜູ້ຊື້ມູນ ບໍ່ມີຜູ້ຊື້ມູນ ຕາຍແລ້ວກໍແລ້ວ ກໍເອົາຄືນດິນ. ຂ້ອຍກໍຄິດເຫັນແນວນັ້ນ. ເພາະວ່າລາວເພິ່ນຢູ່ໂຕຄົນດຽວເດ້ເນາະ. ຄືຜູ້ນີ້ເດ້ ໃຜ ລູກຫຼານເຈົ້າບໍ່ນີ້ ໃຜ? ອັນນີ້ກໍລູກຫຼານໃນບ້ານນີ້. ລູກຫຼານຢູ່ໃກ້ກັນນີ້. ເອີ ຫາກະຊິທຸກຄືກັນ ເຫັນວ່າລູກຫຼານໃນບ້ານນີ້ກະມີເຂົ້ານ້ຳຈຳປາ ເຂົາກໍແບ່ງ ມີຫຍັງກໍເຂົາໃຫ້ ເຂົາແບ່ງໃຫ້. ເອີ ຫັ້ນເດ້ ກໍບໍ່ຕິບໍ່ຕຽນລາວ. ໂດຍ ໃຫ້ລາວຢູ່ດີມີແຮງ. ແບ່ງປັນກັນເນາະ. ຢູ່ໃກ້ກັນເດ້. ໂອເຄ ໂອເຄ ພີ່ນ້ອງເອີຍ ຂໍອະໄພ ບໍ່ສະບາຍເຮົາກໍໄດ້. ເຮົາຖາມແມ່ຕູ້ແດ່ ຖ້າແມ່ຕູ້ຢາກໃຫ້ເຮົາຊ່ອຍ ເຮົາພໍຊ່ອຍຫຍັງເຈົ້າໄດ້ແດ່ ແມ່ຕູ້ຕ້ອງການຫຍັງດຽວນີ້? ເປັນເຂົ້າເປັນນ້ຳບໍ່ ຫຼືວ່າເປັນແບບໃດ? ເອີ ລູກຫັ້ນຖານໄປສັງກະໃຫ້ ໄປສັງກະເອົາ ລູກເອີຍ. ບໍ່ ສົມມຸດແມ່ຕູ້ມີເງິນເອງນີ້ນະ ແມ່ຕູ້ຊິໄປຊື້ຫຍັງກ່ອນ? ບໍ່ມີເງິນ. ສົມມຸດວ່າເຈົ້າມີເງິນຫັ້ນນະ ເຈົ້າຊິໄປຊື້ຫຍັງກ່ອນ? ໄອ້ຊື້ເຂົ້ານ້ຳຈຳປາກິນນີ້ເປັນຄົນຫັ້ນແຫຼະລູກເອີຍ. ໂດຍ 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 ໂດຍ. ຈະວ່າຊື້ຊີ້ນເສືອ ຊີ້ນເສືອຫັ້ນ ພໍນຸ່ງເກົ່າໆ ກິວໆ ແລ້ວກະຢ່າ. ເສື້ອຜ້າກໍມີຈັກຊຸດ ຈັກຊຸດຈັກໂຕເສື້ອຜ້າເຈົ້າ? ເອີ ບໍ່ມີ ອັນໃໝ່ຫັ້ນ ສອງຜືນຫັ້ນ. ແລ້ວກໍຊີ້ນເກົ່າເພິ່ນໃຫ້ນີ້ ນີ້ ນີ້ເພິ່ນໃຫ້ຫັ້ນ. ເອີ ເພິ່ນໃຫ້ພ້ອມອັນນີ້ຫັ້ນ ແລ້ວກໍນຸ່ງໄປ. ໂຕເຖົ້າແລ້ວວ່າໄປເຊົ່າໄປຊັ່ງ ເສື້ອຜືນໜຶ່ງເພິ່ນໃຫ້. ເອີ ໂອ້ ພີ່ນ້ອງເນາະ ໂພດໂພແລ້ວ ກໍຢູ່ໄປຊີ້ແຫຼະເນາະ. ເຂົ້ານ້ຳນີ້ແຫຼະ ຈຳເປັນເນາະ. ແລ້ວກໍນີ້ແຫຼະພີ່ນ້ອງ ໝ່ອງຢູ່ໝ່ອງເຊົາ ນີ້ກໍສ້ອມແຊມໃຫ້ລາວພໍໄດ້ ອັນນີ້ມັນກໍໂອເຄຢູ່ນີ້ ຍັງທົນທານແດ່ ຄືຊິໄຄແດ່ຢູ່. ມັນເປື່ອຍໝົດແລ້ວ ບໍ່ເຫັນຫັ້ນ ເປື່ອຍໝົດແລ້ວ 4 ປີນີ້. ມັນໂລະນີ້ ມັນແຮ່ງຊິເປື່ອຍແລ້ວບັດນີ້ ຕໍ່ໄປມັນອັນນີ້ເບິດແລ້ວ. ຕົວນັ້ນກໍມັນຈະເປື່ອຍຄືກັນ. ຫາກຢູ່ໄປ ເຮັດແນວໃດ ຕໍ່ບໍ່ມີໃຜເຮັດ ແລ້ວກໍຢູ່. ໂພດໂພແລ້ວ ທຸກທໍລະມານ. ທໍລະມານ. ທໍລະມານທາງກາຍ ທໍລະມານທາງໃຈບັດນີ້. ຕາລາວກໍນີ້ກະເຈັບປວດ ພີ່ນ້ອງ ແຂ້ງກໍບໍ່ແຂງແຮງອີກບັດນີ້. ອັນນີ້ກໍບໍ່ ເປັນຄົດ ນີ້ ນີ້ ຄົດບໍ່ໄດ້ອີກນີ້. ເບື້ອງນີ້ບໍ່ ອັນປີກາຍນີ້ຍັງຄົດໄດ້ ອັນນີ້ກໍຄົດບໍ່ໄດ້ຫຍັງ. ໂອ້ ເກີນໄປ. ໜ່ວງໄມ້ ໜ່ວງຕອກ ໜ່ວງ ດຶງຂຶ້ນໄປ ຂຶ້ນໄປຕິ ດຶງເອົາຕິ. ໜ່ວງໄມ້ ໜ່ວງຕອກ ເຫັນໄປຊ່າງໜ່ວງ ຄັນບໍ່ມີໄມ້ຫັ້ນ ນີ້ໜ່ວງໂຕນີ້. ໂຄມງົມທ້າວ ງົມທ້າວຂຶ້ນນະ ວ່າແລ້ວກໍໄດ້ເນາະ. ຫາກຢູ່ ເຮັດໄດ້ນະ ຢູ່ໄປ. ຢູ່ໄປ ຖ້າໃຫ້ມັນຕາຍຈຶ່ງມື້ໄດ້. ໂອ້ຍ ກໍເວົ້າແນວນັ້ນນະລູກ. ເນາະ ໂພດໂພແຫຼະ. ປະລູກຫຼານໄປປະເດີບັດນີ້ເດີ. ມີຫຍັງກິນແລງນະ? ບໍ່ມີແລ້ວ. ຕາຍ ເອົາເງິນໄວ້ຊື້ຫຍັງກິນເດີ. ສາທຸລູກຫຼານເອີຍ ໃຫ້ເຈົ້າຮັ່ງມີ ຢູ່ດີມີແຮງ. ເຫັນຢູ່ລະວ່າເງິນໃບຫຍັງຫັ້ນນະ? 50. ໃຄຢູ່ ຍັງເຫັນຢູ່. ເຫັນ ຂ້ອຍວ່າຄັນຢູ່ໃກ້ນີ້ມົວໆ ຄັນຢູ່ພຸ້ນກໍເລີຍບໍ່ເຫັນ. ອັນມົວເບື້ອງດຽວນີ້ກໍຍັງມົວຫັ້ນ ຄັນອັດເມືອງນີ້ແຫຼະບໍ່ເຫັນຫຍັງຫັ້ນ. ໄຟໄໝ້ເລີຍ ເຂົາຢາກຕີກໍຕີບໍ່ເຫັນ. ໂອ້ໂຫ ໝີ່ກິນໄດ້ຢູ່ບໍ່ ໝີ່? ກິນເນາະ ບໍ່ໄດ້ຕິບໍ່ໄດ້ຕຽນ. ໂອເຄ ໄປ ເຮົາຈະເອົາໝີ່ໃຫ້ຊະມາ ຈະເອົາໝີ່ມາຕົ້ມກິນມື້ແລງເດີ. ແລ້ວຂອບໃຈລູກ. ຖ້າລຸກຍາກກໍດຽວເຮົາຈະເອົາມາໃຫ້ກໍໄດ້. ເອົາ ຢາກລຸກທວນເລີຍລູກ. ເພາະວ່າກໍຕ້ອງລຸກຕິ. ໂອ້ຍ ແມ່ນລະລຸກນະພີ່ນ້ອງ ລຳບາກຢູ່. ນີ້ ລຳບາກ ມັນແຂງ ມັນແຂງ. ດຽວເຮົາຂໍໄມເຮົາກ່ອນ. ເຈົ້າຊິລົງມາພີ້ບໍ່? ລົງແລ້ວ. ເອົາ ລົງກໍລົງຊະມາ. ປາທິໂຕ ໂອ້ ໂຢ ຮຶບລົງແຮງໄດ໋ນີ້ເນາະ. ໂຕ ຮຶບ ໂອເຄ ໂຕ ບໍ່ໄດ້ເປັນຕາຢູ່ຕາເຊົາເຮືອນຊານລາວນີ້ກໍໄດ້ ບໍ່ໄດ້ເປັນຕາຢູ່ຕາພັກນະພີ່ນ້ອງເອີຍ. ເບິ່ງກວ່າສະພາບມັນໄປເບິດລະ. ໂອ້ ໂຕ ຖືວ່າດອກແຮງພີ່ນ້ອງເອີຍ. ດຽວຊິເອົາໝີ່ໃຫ້ຍາຍລາວກ່ອນ ຊິເອົາໝີ່ໃຫ້ແມ່ຕູ້ລາວກ່ອນ. ໄປຕົ້ມກິນມື້ແລງເດີ. ໂອເຄ ເອົາ ບໍ່ມີແນວມາຝາກເດີ ເອົາໄວ້ຕົ້ມກິນມື້ແລງ. ພີ່ນ້ອງເອີຍ ໄປ ບ່າວລີເອງຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ນີ້ກໍເປັນສະພາບເຮືອນຊານຂອງແມ່ຕູ້ລາວ. ປາດ ພີ່ນ້ອງເຫັນແລ້ວກໍຖືວ່າເນາະ ໜັກໜາສາຫັດພໍສົມຄວນພີ່ນ້ອງ. ອາພັບເນາະ ອາພັບທັງເຮືອນ ອາພັບທັງຄົນວ່າຊັ້ນ ຄົນກໍບໍ່ສົມບູນ ລາວກໍໄດ້ ຈັກຊິເວົ້າຈັ່ງໃດ. ໄປ ຝາກແມ່ຕູ້ລາວແດ່ ຢູ່ດີມີແຮງພີ່ນ້ອງ ໂຊກມາລ່ຳລວຍເນາະ. ບາຍບາຍເດີພີ່ນ້ອງເດີ ຈັກຊິວ່າຈັ່ງໃດອັນນີ້. ໂດຍ ໂດຍ ໂດຍ.